ແຕ່ວ່າມື້ນີ້ແມ່ບ້ານຈະມາຊ່ອຍທຸກໆຄົນເນາະ ທີ່ຍັງຄິດບໍ່ອອກວ່າຊິຢູ່ຕໍ່ ຫຼື ຊິກັບບ້ານເນາະ. Hello everybody, hello ທຸກໆຄົນ, ສະບາຍດີທຸກໆຄົນ. ສະບາຍດີອ້າຍອຸ່ນ. ສະບາຍດີແມ່ບ້ານ. ສະບາຍດີ FC ທັງໃກ້ແລະໄກເນາະ, ທັງພາຍໃນແລະຕ່າງປະເທດ. ມື້ນີ້ແມ່ບ້ານມີຂ່າວຊິມາເລົ່າໃຫ້ພີ່ນ້ອງຟັງອີກແລ້ວເນາະ ພີ່ນ້ອງເນາະ. ຫຼັງຈາກທີ່ທຸກໆຄົນໄດ້ຟັງຂ່າວແຈ້ງການຈາກສະຖານທູດລາວປະຈຳສະຫະລັດອາເມລິກາ, ແຕ່ລະຄົນຮູ້ສຶກແນວໃດ? ກຽມພ້ອມແລ້ວບໍ່? ແຕ່ລະຄົນທົບທວນແລ້ວຫຼືຍັງເນາະ? ບໍ່ວ່າຄົນລາວເຮົາທີ່ມາຢູ່ແບບອົບພະຍົບ ຫຼືວ່າຄົນລາວທີ່ຢູ່ແບບວີຊາໝົດກຳນົດເນາະ. ແຕ່ລະຄົນຄິດວ່າແນວໃດ? ມີຄຳເຫັນແນວໃດ? ຄອມເມັນມາເດີ. ແຕ່ວ່າມື້ນີ້ແມ່ບ້ານຢາກຖາມວ່າແຕ່ລະຄົນນັ້ນຊິຢູ່ຕໍ່ ຫຼື ຊິພໍສ່ຳນີ້ເນາະ ພີ່ນ້ອງເນາະ. ອ້າຍອຸ່ນເຂົ້າໃຈບໍ່? ຊິຢູ່ຕໍ່ ຫຼື ພໍສ່ຳນີ້? ເອົາວ່າແບບພາສາແບບໄທບ້ານເຮົາຊະ. ເອົາ ເວົ້າເບິ່ງດູ. ຊິຢູ່ຕໍ່ ຫຼື ຊິພໍສ່ຳນີ້ເນາະ? ເຮົາຊິລີ້ຢູ່ບໍ່ ຫຼືວ່າເຮົາຊິກັບບ້ານ? ໂອ້ ມື້ນີ້ແມ່ບ້ານມີ ຊິວ່າຄຳຕອບກໍບໍ່ແມ່ນເນາະ, ແຕ່ວ່າມື້ນີ້ແມ່ບ້ານຈະມາຊ່ອຍທຸກໆຄົນເນາະ ທີ່ຍັງຄິດບໍ່ອອກວ່າຊິຢູ່ຕໍ່ ຫຼື ຊິກັບບ້ານເນາະ, ເພື່ອເປັນການຊ່ອຍໃນການຕັດສິນໃຈ. ເພາະວ່າແມ່ບ້ານໄດ້ໂທໄປຖາມສະຖານທູດລາວໃຫ້ພີ່ນ້ອງແລ້ວເດີ, ໂທໄປຖາມສະຖານທູດລາວວ່າ ຖ້າຫາກວ່າພີ່ນ້ອງລາວຢູ່ສະຫະລັດອາເມລິກາ ຢາກກັບບ້ານຄວນເຮັດແນວໃດ? ທາງສະຖານທູດເພິ່ນກໍບອກວ່າ ຢາກກັບບ້ານ ສະຖານທູດເພິ່ນກໍເປີດໃຈຊ່ອຍເນາະ. ມີຜູ້ໃດມີຄຳຖາມຫຍັງຕ້ອງການໃຫ້ສະຖານທູດຊ່ອຍ ເພິ່ນກໍຍິນດີພ້ອມຊ່ອຍໃຫ້ຄຳປຶກສາ. ແລ້ວແມ່ບ້ານກໍໄດ້ຖາມວ່າ ຖ້າຫາກວ່າຄົນລາວຢູ່ສະຫະລັດອາເມລິການີ້ນະ, ຄົນລາວຢູ່ນີ້ ຖ້າຫາກວ່າຜູ້ໃດທີ່ມາແລ້ວວີຊາໝົດກຳນົດ ຕ້ອງເຮັດແນວໃດ? ເພິ່ນວ່າຖ້າຫາກວ່າວີຊາໝົດກຳນົດ ຖ້າຫາກບໍ່ຢາກໃຫ້ມີລາຍຊື່ ຄືເພິ່ນແຈ້ງການບໍ່ຢາກໃຫ້ຂຶ້ນບັນຊີດຳວ່າຊັ້ນຊະ, ບໍ່ຢາກໃຫ້ເປັນ blacklist ກໍສາມາດຕິດຕໍ່ທາງສະຖານທູດ ປຶກສານຳສະຖານທູດ ເພິ່ນກໍຈະໃຫ້ຄຳປຶກສາ ແລ້ວກໍມີໜັງສືໃຫ້ ເພື່ອວ່າສົ່ງເຮົາກັບບ້ານໂດຍທີ່ບໍ່ໄດ້ຂຶ້ນ blacklist ຂອງວ່າເປັນຄົນຢູ່ຜິດກົດໝາຍ ແລ້ວກໍສາມາດມີໂອກາດກັບມາສະຫະລັດອາເມລິກາໄດ້ຕື່ມອີກເນາະ. ແລ້ວບັດນີ້ແມ່ບ້ານກໍຖາມວ່າ ຖ້າຫາກວ່າຄົນໃດທີ່ມາໃນນາມອົບພະຍົບເດ ເພິ່ນມີນະໂຍບາຍສົ່ງຄົນລາວກັບບ້ານບໍ່? ມີນະໂຍບາຍໃດຊ່ອຍບໍ່? ເພິ່ນກໍຕອບວ່າ ຄົນທີ່ມາໃນນາມອົບພະຍົບນັ້ນ ທາງການລາວເຮົາເນາະ ເພິ່ນຍັງບໍ່ທັນໄດ້ເປີດຮັບເອົາກໍລະນີແບບນີ້ເທື່ອ ແມ່ນບໍ່ອ້າຍອຸ່ນ? ຖືກຕ້ອງ. ເພາະວ່າຄົນລາວມາໃນນາມອົບພະຍົບນັ້ນ ຍັງບໍ່ໄດ້ຢູ່ໃນເງື່ອນໄຂ. ບັດນີ້ເຮົາກໍໄດ້ຖາມອີກວ່າ ອ້າວ ຊັ້ນກໍລະນີຂອງມາຍ່າງ ແລະ ກໍລະນີຄືຄົນລາວສອງຄົນທີ່ຖືກສົ່ງກັບກ່ອນໜ້ານັ້ນເດ ເປັນຫຍັງເຂົາເຈົ້າມາໃນນາມອົບພະຍົບ ເຂົາຄືໄດ້ຖືກສົ່ງກັບ? ເຈົ້າໜ້າທີ່ກໍເລີຍຕອບວ່າ ສາມຄົນທີ່ສົ່ງໄປນັ້ນແມ່ນຕົກຢູ່ໃນກໍລະນີທີ່ເຈົ້າໜ້າທີ່ ICE ໄດ້ເຮັດການຈັບກຸມແລ້ວສົ່ງຕົວກັບເມືອເມືອງລາວ. ຖ້າຫາກວ່າ ບັດນີ້ຄົນກໍອາດຈະມີຄຳຖາມ ເອົ້າ ກະດຽວວ່າທາງການທີ່ປະເທດລາວເນາະ ເພິ່ນບໍ່ຮັບເອົາ ເພິ່ນປະຕິເສດຄົນອົບພະຍົບ ກໍລະນີນີ້ເພິ່ນຄືຮັບເອົາ? ແລ້ວທາງສະຖານທູດເພິ່ນກໍເລີຍຕອບວ່າ ກໍລະນີນີ້ແມ່ນກໍລະນີພິເສດ ກໍຄືວ່າເປັນກໍລະນີທາງດ້ານກົດໝາຍທາງດ້ານມະນຸດສະທຳ ບໍ່ເອົາບໍ່ໄດ້ ເພາະວ່າມັນຜິດກົດໝາຍເລື່ອງມະນຸດສະທຳ. ໃຫ້ຄິດວ່າອັນນີ້ແມ່ນກົດໝາຍເລື່ອງມະນຸດສະທຳ ບໍ່ເອົາບໍ່ໄດ້ ເພາະວ່າຄັນເຮົາບໍ່ເອົາ ມັນຜິດກົດໝາຍຂອງເພິ່ນ. ແລ້ວເຈົ້າໜ້າທີ່ ICE ບໍ່ແມ່ນວ່າເຂົາເຈົ້າຊິຫ້າວໄດ້ຫ້າວຈັບແລ້ວສົ່ງເຮົາເມືອເນາະ. ຫຼັງຈາກທີ່ເຂົາເຈົ້າຈັບກຸມເຮົາແລ້ວ ຊິສົ່ງຕົວເຮົາເມືອ ເຂົາເຈົ້າກໍມີການຕິດຕໍ່ນຳທາງສະຖານທູດ ຕິດຕໍ່ສະຖານທູດ ແລ້ວກໍລາຍງານລາຍລະອຽດເນາະ. ເພາະວ່າສະຖານທູດກໍຊິໄດ້ແຈ້ງການເມືອທາງປະເທດລາວວ່າຈະມີຄົນສົ່ງກັບ ແມ່ນບໍ່? ແມ່ນແລ້ວ. ບັດນີ້ຄັນສົມມຸດວ່າເຮົາໄດ້ຍິນແນວນີ້ແລ້ວເນາະ ພີ່ນ້ອງລາວເຮົາເດ້ ຄິດແນວໃດເນາະ? ທົບທວນແລ້ວຫຼືຍັງໃນກໍລະນີແບບນີ້? ອີກກໍລະນີທີ່ສົ່ງກັບລາວເນາະ ຄັນຖ້າຫາກມີພີ່ນ້ອງຢູ່ລາວ ອັນນີ້ມັນກໍງ່າຍຂຶ້ນ. ໃຫ້ພີ່ນ້ອງຢູ່ລາວມາຮັບປະກັນ ເຮັດໜັງສືໃຫ້ ຜູ້ທີ່ໄປເມືອງລາວກໍໄດ້ອອກໄປຫາ ໄປຢູ່ນຳພີ່ນຳນ້ອງ. ຄວາມໝາຍວ່າເນາະ ຄວາມໝາຍວ່າຖ້າຫາກວ່າຜູ້ໃດທີ່ມີລາຍຊື່ຖືກສົ່ງກັບ ແລ້ວມີພີ່ນ້ອງຢູ່ເມືອງລາວ ເຮົາກໍຕ້ອງໄດ້ແຈ້ງໃຫ້ທາງສະຖານທູດໃຫ້ຮັບຮູ້ ຫຼືວ່າແຈ້ງໃຫ້ເຈົ້າໜ້າທີ່ທາງການລາວຢູ່ທີ່ປະເທດລາວໃຫ້ຮັບຮູ້ວ່າ ໂອ້ ຂ້ອຍມີພີ່ນ້ອງ ບອກຊື່ ບອກນາມສະກຸນ ບອກທີ່ຢູ່ ບອກເບີໂທ ລາຍລະອຽດຢ່າງຈະແຈ້ງຕໍ່ເຈົ້າໜ້າທີ່ ແລ້ວເຈົ້າໜ້າທີ່ຈະຕິດຕໍ່ຫາພີ່ນ້ອງເຮົາມາຕ້ອນຮັບເອົາຢູ່ສະໜາມບິນເນາະ ໂດຍທີ່ເຮົາບໍ່ໄດ້ໄປຜ່ານຢູ່ສູນກັກຕົວ ແບບວ່າໄປຮອດແລ້ວກໍກັບບ້ານໄດ້ເລີຍ. ກໍອັນນີ້ເຮົາກໍຕ້ອງຜ່ານສູນຊະກ່ອນ. ອັນນີ້ແມ່ນລາຍລະອຽດເຮົາຕ້ອງໄປຕິດຕໍ່ອີກເທື່ອໜຶ່ງ ເພາະວ່າເວລາເຮົາກັບບ້ານເນາະ ທາງການລາວເພິ່ນຈະມີຂໍ້ຕົກລົງລາຍລະອຽດແບບໃດ ແມ່ນອັນນັ້ນແມ່ນຂຶ້ນກັບທາງການລາວ ບໍ່ໄດ້ຂຶ້ນກັບທາງສະຖານທູດຢູ່ສະຫະລັດ. ເວລາຖືກສົ່ງໄປແລ້ວ ລາຍລະອຽດຕ່າງໆ ຫຼືວ່າຂໍ້ກົດໝາຍຕ່າງໆ ແມ່ນທາງເຈົ້າໜ້າທີ່ຕຳຫຼວດຢູ່ທາງເມືອງລາວເນາະ ທາງລັດຖະບານລາວ ເພິ່ນຈະເປັນຄົນບອກລາຍລະອຽດເຮົາ ໜຶ່ງ ສອງ ສາມ ວ່າເປັນແນວໃດ ແຕ່ວ່າເຮົາຕ້ອງບອກເຈົ້າໜ້າທີ່ເພິ່ນວ່າເຮົາມີພີ່ນ້ອງມາຮັບ ເພິ່ນອາດຈະເອົາເຮົາໄປກັກໂຕໄວ້ໃນຊ່ວງໄລຍະໜຶ່ງ ແມ່ນ ເພື່ອເຂົາເຈົ້າຈະກຽມເອກະສານໃຫ້ພີ່ນ້ອງມາແລ່ນໜັງສື ເພື່ອຊິມາເອົາເຮົານັ້ນອອກຈາກບ່ອນທີ່ເຮົາກັກຕົວເນາະ. ຖ້າຫາກວ່າຜູ້ໃດບໍ່ໄດ້ມີພີ່ນ້ອງມາຮັບເອົາ ກໍລະນີຄືມາຢ່າງບໍ່ມີໃຜມາພົວພັນເອົາເນາະ ກໍຈະໄດ້ຢູ່ສູນກັກຕົວແບບຊົ່ວຄາວໄປສາກ່ອນ ຈົນກວ່າວ່າເຈົ້າໜ້າທີ່ຈະມີລະບຽບກົດໝາຍອອກມາແບບໃດນັ້ນ ອັນນີ້ເຮົາກໍຍັງບໍ່ທັນຮູ້ເທື່ອເນາະ. ມາຢ່າງລາວກໍຢູ່ແບບຊົ່ວຄາວໄປກ່ອນ. ແມ່ນແລ້ວ 2 ອາທິດແລ້ວເດ້ ລາວໄປຢູ່ຫັ້ນ ເຮົາກໍຕິດຕາມຂ່າວນຳລາວຕະຫຼອດ. ແມ່ນ ເຮົາມີຂ່າວ ເຮົາກໍຈະອັບເດດພີ່ນ້ອງໄປເລື້ອຍໆ ວ່າລາວຢູ່ແນວໃດ ໄດ້ຮອດໃສ. ແຕ່ວ່າຕອນນີ້ລາວກໍຖືວ່າລາວກໍປັບຕົວໄດ້ໃນຊ່ວງໄລຍະໜຶ່ງເນາະ ກໍດີຂຶ້ນ ຖືວ່າປັບໃຈໄດ້ດີຂຶ້ນນະ. ແຕ່ວ່າພີ່ນ້ອງຢູ່ທາງສະຫະລັດເດ້ ສຳລັບຄົນທີ່ແບບວ່າມາໃນນາມອົບພະຍົບເນາະ ກໍບໍ່ຕ້ອງຕົກໃຈເນາະ ບໍ່ຕ້ອງຕົກໃຈວ່າ ໂອ້ ເຮົາຊິກັບບ້ານເລີຍບໍ່ນະ. ບັດນີ້ກໍລະນີທີ່ແບບວ່າມາໃນນາມອົບພະຍົບແລ້ວຢາກກັບບ້ານ ກໍກັບບໍ່ໄດ້ເທື່ອ ບໍ່ໄດ້ ເພາະວ່າທາງການລາວເພິ່ນຍັງບໍ່ຮັບເອົາ ຈົນກວ່າວ່າໄອສ໌ຈະມາຈັບຕົວເຮົາໄປເນາະ. ແມ່ນໆ ຫຼືວ່າຄັນເຮົາຢາກກັບ ເຮົາຕ້ອງໄປໃຫ້ໄອສ໌ຈັບເຮົາບໍ່ຊັ້ນ? ຫຼືວ່າເຮົາຕ້ອງໄປບອກເຈົ້າໜ້າທີ່ໄອສ໌ວ່າຂ້ອຍຢາກກັບລາວ? FC ເພິ່ນກໍມາເວົ້ານະ ໂອ້ຍ ຂ້ອຍຢາກກັບ ຕິດຕໍ່ໄປເລີຍເດີ ຕິດຕໍ່ໄປທາງສະຖານທູດກໍໄດ້ ຫຼືວ່າຕິດຕໍ່ໄປຫາພວກໄອສ໌ກໍໄດ້. ແມ່ນ ຕ້ອງຕິດຕໍ່ຫາເຈົ້າໜ້າທີ່ໄອສ໌ເນາະ. ອັນນີ້ເຮົາກໍບໍ່ຮູ້ເດີພີ່ນ້ອງ ເພາະວ່າຖ້າຫາກວ່າຜູ້ໃດແບບວ່າມີລາຍຊື່ຖືກສົ່ງກັບເມືອງລາວ ແລະ ຢາກກັບບ້ານ ຫຼືວ່າກໍລະນີທີ່ແບບວ່າຄົນທີ່ບໍ່ໄດ້ມີລາຍຊື່ຖືກສົ່ງກັບ ແຕ່ຢາກກັບ ຕ້ອງໄປຕິດຕໍ່ນຳເຈົ້າໜ້າທີ່ໄອສ໌ ແມ່ນ ເພື່ອໃຫ້ເຂົາເຈົ້າສົ່ງເຮົາກັບເນາະ. ບໍ່ຍາກ ໂທໄປຫາພວກເຈົ້າໜ້າທີ່ໄອສ໌ໂລດ ເນາະ. ອັນນີ້ເຮົາກໍບໍ່ຮູ້ ເພາະວ່າ ຫຼືວ່າໄປສະເໜີຕົວນຳພວກເຈົ້າໜ້າທີ່ໂລດ ເນາະ. ເພາະວ່ານະ ຕາມທີ່ເຮົາເຫັນຄອມເມັນເນາະ ຫຼາຍໆຄອມເມັນທີ່ຄອມເມັນເຂົ້າມາ ບາງຄົນມາຢູ່ອາເມລິກາເນາະ ບໍ່ໄດ້ເຮັດຜິດກົດໝາຍ ແຕ່ວ່າເຮັດບັດຂຽວຫັ້ນເສຍ. ບໍ່ໄດ້ຢູ່ແບບຜິດກົດໝາຍ ແຕ່ເຮັດບັດຂຽວເສຍ. ອັນນີ້ແມ່ນຄັນຖ້າຫາກເຮັດບັດຂຽວເສຍ ເຮົາຕ້ອງໄປແຈ້ງຕຳຫຼວດ. ຫຼັງຈາກນັ້ນເຮົາກໍຕ້ອງໄປແຈ້ງອັນນ່າ ຕໍ່ເຈົ້າໜ້າທີ່ອັນນ່າ USCIS ຂອງພວກ Immigration ຫຼືວ່າເຮົາຕ້ອງໄປຫາ lawyer ບໍ ແນວນີ້ ເພື່ອວ່າໄປຂໍຄຳປຶກສາ ແລ້ວເຂົາເຈົ້າຈະເຮັດແນວໃດເພື່ອເຮົາຈະແລ່ນໜັງສືຂໍບັດຂຽວເນາະ. ອັນນີ້ກໍເຮົາກໍຕ້ອງກຽມພ້ອມ ຄັນສົມມຸດວ່າເຮົາບໍ່ມີໜັງສືເອກະສານຫຍັງເລີຍ. ບັດນີ້ສຳລັບຄົນທີ່ແບບວ່າອາຍຸແກ່ແລ້ວເນາະ ຢາກເມືອໃຊ້ຊີວິດ ບັ້ນປາຍຊີວິດຢູ່ເມືອງລາວ ອັນນີ້ກໍເຫັນດີເນາະ. ແຕ່ວ່າບໍ່ມີໜັງສືກັບບ້ານຈະເຮັດແນວໃດ? ຕິດຕໍ່ຫາ lawyer ເທົ່ານັ້ນທີ່ຈະຊ່ອຍເຮົາໄດ້ ໃຫ້ຄຳປຶກສາເຮົາວ່າ ໜຶ່ງ ສອງ ສາມ ເຮົາຄວນເຮັດແນວໃດ. ບັດນີ້ສຳລັບຄົນທີ່ overstay ຫຼືວ່າຄົນຢູ່ແບບວີຊາໝົດກຳນົດເນາະ ຈະເຮັດແນວໃດເນາະ? ຖ້າຫາກວ່າຢາກຢູ່ຕໍ່ ເຮົາກໍຢູ່ແບບປົກກະຕິນີ້ແຫຼະເນາະ. ແມ່ນ. ຈົນກວ່າວ່າເຈົ້າໜ້າທີ່ເພິ່ນມາຈັບເຮົາ ເຮົາຈັ່ງກັບບ້ານ. ອັນນີ້ເຮົາກໍບໍ່ໃຫ້ຄຳແນະນຳ ເອົາໄປຕັດສິນໃຈເອົາ. ແມ່ນ ອັນນີ້ແມ່ນຕັດສິນໃຈເອົາເອງ ຢາກຊິຢູ່ຕໍ່ຫຼືຊິກັບເນາະ ອັນນີ້ຕັດສິນໃຈເອົາເອງ. ແຕ່ວ່າຖ້າຫາກວ່າຜູ້ໃດຢາກກັບເອງ ເຈົ້າໜ້າທີ່ທາງສະຖານທູດເພິ່ນກໍບອກກັບໄດ້ ເພາະວ່າເຮົາຍັງຖືພາສະປອດລາວຢູ່ເດ້ ຍັງເປັນພົນລະເມືອງລາວ. ແຕ່ຖ້າຫາກວ່າຜູ້ໃດມາຢູ່ດົນ ແລ້ວພາສະປອດລາວໝົດອາຍຸ ແລະຕ້ອງການກັບບ້ານ ອັນນີ້ກໍຕ້ອງຕິດຕໍ່ທາງສະຖານທູດລາວ ເພິ່ນກໍໃຫ້ຄວາມຊ່ວຍເຫຼືອ. ແມ່ນ ອັນນີ້ຄັນຢາກຮູ້ລາຍລະອຽດກໍແບບວ່າ ສົມມຸດພວກຕຳຫຼວດມາຈັບເຮົາ ວ່າຕຳຫຼວດໄອສ໌ນະມາຈັບເຮົາແລ້ວ ເຮົາຊິເສຍຄ່າປັບໃໝເທົ່າໃດ ອັນນີ້ເຮົາກໍບໍ່ຮູ້. ອັນນີ້ເຮົາກໍແນະນຳໃຫ້ໂທໄປຫາສະຖານທູດ ຖາມເພິ່ນວ່າເພິ່ນຊິປັບໃໝແບບໃດ. ເຮົານີ້ລາຍລະອຽດຢູ່ນຳສະຖານທູດ. ແມ່ນ ບໍ່ແມ່ນສະຖານທູດປັບໃໝໃດ ແຕ່ວ່າເຈົ້າໜ້າທີ່ໄອສ໌ນັ້ນ ເຂົາເຈົ້າບາງຄົນກໍມີການປັບໃໝ ບາງຄົນກໍບໍ່ໄດ້ປັບໃໝ. ອັນນີ້ກໍລະນີຂອງແຕ່ລະຄົນແມ່ນບໍ່ຄືກັນ. ແມ່ນ ແມ່ນ. ເຮົາຂໍຢ້ຳເດີ ກໍລະນີຂອງແຕ່ລະຄົນນັ້ນບໍ່ຄືກັນຈັກຄົນ. ຄືບາງຄົນມາໃນນາມອົບພະຍົບຈັ່ງຊີ້ ກໍລະນີຢາກກັບບ້ານ ຕ້ອງເຮັດແນວໃດ? ກໍລະນີແບບວ່າຄົນທີ່ໂອເວີສເຕ ແຕ່ລະຄົນເຮັດແບບໃດ? ອັນນີ້ເງື່ອນໄຂຂອງແຕ່ລະຄົນບໍ່ຄືກັນ ດັ່ງທີ່ທາງແຈ້ງການເພິ່ນວ່າ ຍ້ອນບັນຫາໃນຕົວ ແລະ ນອກຕົວ ມັນກະໝາຍຄວາມວ່າແບບຊີ້ແຫຼະ ເພາະວ່າແຕ່ລະກໍລະນີຂອງແຕ່ລະຄົນ ບັນຫາຂອງແຕ່ລະຄົນມັນບໍ່ຄືກັນ. ອັນນີ້ແມ່ນແມ່ບ້ານໂທໄປຖາມສະຖານທູດ ອັນນີ້ແມ່ນເວົ້າໂດຍລວມ ເຮົາບໍ່ໄດ້ເວົ້າເລື່ອງສະເພາະເຈາະຈົງ. ອັນນີ້ແມ່ນເຮົາມາຕອບຄຳຖາມທີ່ຫຼາຍໆຄົນຍັງສົງໄສ. ແມ່ນ ຕອນເພິ່ນແຈ້ງອອກມາເນາະ ສຳລັບຕົວເຮົາເອງ ເຮົາກໍ ເອ ເພິ່ນເວົ້າແບບວ່າພວກມີລາຍຊື່ ໝາຍຄວາມວ່າພວກມີລາຍຊື່ 4,850 ຄົນນີ້ບໍ ຫັ້ນນະ ເຮົາກໍເຂົ້າໃຈແນວນັ້ນ. ເຮົາເພື່ອຄວາມສະບາຍໃຈເນາະ ເຮົາກໍເລີຍໂທໄປຖາມ ເພິ່ນກໍອະທິບາຍໃຫ້ເຮົາວ່າສຳລັບພວກອົບພະຍົບ ບໍ່ມີອັນນ່າ ໂອກາດເທື່ອ. ສຳລັບຄົນອົບພະຍົບມາຢູ່ອາເມລິກາ ທາງລັດຖະບານລາວຍັງບໍ່ມີນະໂຍບາຍທີ່ຈະຮັບຄົນລາວກັບຄືນປະເທດເທື່ອເນາະ, ແຕ່ວ່າກໍລະນີທີ່ຖືກໄອສ໌ຈັບຕົວແບບບີບບັງຄັບ ເພິ່ນກໍຈຳເປັນຕ້ອງໄດ້ເອົາ ເພາະວ່າມັນແມ່ນກົດໝາຍດ້ານມະນຸດສະທຳ ບໍ່ເອົາບໍ່ໄດ້ເນາະ. ອັນນີ້ແມ່ນຕາມທີ່ເພິ່ນແຈ້ງການ. ແມ່ນ ເຮົາກໍເລີຍມາເລົ່າໃຫ້ພີ່ນ້ອງທາງຄົນລາວຢູ່ສະຫະລັດໄດ້ຟັງວ່າ ທາງສະຖານທູດເພິ່ນມີນະໂຍບາຍແບບໃດເນາະ. ແມ່ນ ອັນນີ້ກໍເປັນການຕອບຄຳຖາມແບບໂດຍລວມ, ຄຳຖາມແບບກວ້າງໆ. ຖ້າຫາກວ່າຜູ້ໃດມີຄຳຖາມສະເພາະເຈາະຈົງ ສະເພາະຕົວເຮົາເອງ ຖ້າຫາກວ່າສິ່ງໃດທີ່ໄດ້ຟັງມາມັນຍັງບໍ່ຈະແຈ້ງ, ຍັງມີຄຳຖາມ, ທາງສະຖານທູດເພິ່ນກໍໃຫ້ໂທຫາເພິ່ນໄດ້ຕະຫຼອດເວລາເນາະ ພີ່ນ້ອງເນາະ. ແມ່ນ ແມ່ນ ແມ່ນ. ເຮົາ ຄືສອງຄົນເຮົາເນາະ ວ່າເຮົາມາຕອບຄຳຖາມໃຫ້ເບິດທຸກຄົນ. ຄຳຖາມໃດອັນທີ່ແບບວ່າເວົ້າແບບກວ້າງໆ ເວົ້າແບບລວມໆ ພໍເປັນແນວທາງໃຫ້ທຸກຄົນໄດ້ຕັດສິນໃຈ ເຮົາກໍອະທິບາຍໃຫ້ຟັງໃນຄລິບນີ້. ແຕ່ວ່າສິ່ງໃດທີ່ແບບວ່າເຮົາຢາກຖາມແບບເລື່ອງສ່ວນຕົວຂອງເຮົາ, ບາງຄົນມີຄະດີແບບສ່ວນຕົວຈັ່ງຊີ້ ບໍ່ສາມາດເຜີຍແຜ່ທາງໂລກອອນລາຍໄດ້, ແນະນຳວ່າໃຫ້ໂທຫາສະຖານທູດ ຫຼືວ່າຕິດຕໍ່ຫາລໍເຢີເນາະພີ່ນ້ອງ. ແລະອີກຢ່າງໜຶ່ງ ເຮົາກໍບໍ່ສາມາດຕັດສິນໃຈແທນທຸກຄົນໄດ້ວ່າເຮົາຄວນຢູ່ ຫຼືເຮົາຄວນກັບ. ອັນນີ້ແມ່ນເຮົາມາເວົ້າໃຫ້ຟັງເພື່ອເປັນແນວທາງໃນການຕັດສິນໃຈ ໃນການໃຫ້ທຸກຄົນທົບທວນວ່າຄວນຢູ່ຕໍ່ ຫຼືເຮົາຊິພໍສ່ຳນີ້ ເຮົາກໍກັບບ້ານ. ສຳລັບມື້ນີ້ອອກໄປ ເພິ່ນມີບຸນເນາະ ເຮົາກໍພະຍາຍາມທີ່ໄປຖາມຫຼາຍໆຜູ້ຫຼາຍຄົນ ເຂົາເຈົ້າກໍບໍ່ຢາກ ອັນນ່າ ບໍ່ຢາກອອກຄວາມຄິດຄວາມເຫັນ. ແມ່ນ ແບບເຂົາເຈົ້າຢ້ານ ເຂົາເຈົ້າຢ້ານ. ແມ່ນໆ ເຂົາເຈົ້າຢ້ານ ຢ້ານວ່າສິ່ງທີ່ເວົ້າອອກໄປມັນຊິຜິດ. ແມ່ນໆ ເຂົາເຈົ້າບໍ່ກ້າແບບວ່າສະແດງຄວາມຮູ້ສຶກໃນໃຈອອກມາເນາະ. ຖ້າຫາກວ່າຜູ້ໃດບໍ່ກ້າເວົ້າອອກມາ ກໍສາມາດລະບາຍຄວາມຮູ້ສຶກອອກມາທາງຄອມເມັນໄດ້ເດີພີ່ນ້ອງເດີ. ແມ່ນໆ ຖ້າຫາກວ່າສິ່ງໃດທີ່ເຮົາຕອບໄດ້ ເຮົາກໍມາຕອບ, ສິ່ງໃດທີ່ເຮົາບໍ່ຮູ້ ເຮົາກໍຈະເກັບໄວ້ເປັນຄຳຖາມ ແລ້ວເຮົາກໍຈະໄປຊອກຫາຄຳຖາມ ຊອກຫາຄຳຕອບມາຕອບ. ບາງເທື່ອ ອັນຄຳຖາມທີ່ຢາກຮູ້ນະ ອັນ FC ຄົນອື່ນເຂົາເຈົ້າເຂົ້າມາເບິ່ງ ເຂົາເຈົ້າກໍອ່ານເບິ່ງແຫຼະພີ່ນ້ອງ. ແມ່ນ ແລ້ວອາດຈະໄດ້ຄຳຕອບທີ່ເຮົາຕ້ອງການຢູ່ໃນຄອມເມັນເນາະ ຄອມເມັນກໍໄດ້. ແມ່ນ ຫຼາຍໆຄອມເມັນທີ່ເຂົາເຈົ້າໄປລົມກັນເອງ ເຂົາເຈົ້າໄປຕອບກັນເອງ ເນາະ. ຊ່ອຍກັນເດີພີ່ນ້ອງລາວເຮົາເດີ. ຖ້າຫາກວ່າ ຜູ້ໃດມີຄຳຖາມກະສົ່ງຄອມເມັນປະໄວ້ເນາະ. ຄືຫຼາຍໆຄົນມາອ່ານ ເຂົ້າມາອ່ານຄອມເມັນ ຄັນຜູ້ໃດຊ່ອຍຕອບໄດ້ກະຕອບຊ່ອຍກັນເນາະ ພີ່ນ້ອງເຮົາ. ຊ່ວງນີ້ແມ່ນຊ່ວງທີ່ແບບວ່າຄົນລາວເຮົາເຈີປະສົບການທີ່ແບບວ່າວິກິດການ ຖືວ່າມັນແມ່ນວິກິດການຊີວິດເດ້ພີ່ນ້ອງ. ອັນນີ້ແມ່ນຫຼາຍໆຄົນ ຖ້າຫາກວ່າໄດ້ກັບບ້ານ ມັນກະເກີດຜົນກະທົບກ່ຽວກັບຄອບຄົວເນາະ ພີ່ນ້ອງເນາະ. ອັນນີ້ເພື່ອເປັນການຮັກສາຄອບຄົວຂອງເຮົາຢູ່ແບບອົບອຸ່ນ ເຮົາກະບໍ່ຢາກຈາກຄອບຈາກຄົວ. ແມ່ນ ກະຫຼາຍ FC ທາງຝັ່ງລາວເຂົາເຈົ້າກະ ໂອ້ ເຂົາເຈົ້າແບບວ່າ open arm ຫັ້ນນະ welcome ເຂົາເຈົ້າກະຍິນດີຕ້ອນຮັບ ອີ່ຫຍັງຫັ້ນນະ ເຂົາເຈົ້າກະໃຫ້ຄຳຫຍັງ ຄຳອະທິບາຍບໍ່ ຄຳຫຍັງ ເຂົາເຈົ້າກະ ຄອມເມັນຫັ້ນນະ ເຂົາເຈົ້າກະຄອມເມັນແບບວ່າຕອບມາ ຄຳຄິດຄຳເຫັນ ດີ ດີ ດີ. ແຕ່ຈັ່ງໃດເພິ່ນ ເຂົາເຈົ້າກະວ່າຄົນລາວກະຮັກແພງເອົາກັນ ເພິ່ນວ່າ ຫຼາຍໆຄົນກະເວົ້າແນວນັ້ນ. ໂອ້ ລະມີອີກເດ້ພີ່ນ້ອງ ມີຄົນຄອມເມັນເຂົ້າມາວ່າ ພວກເຈົ້າຢູ່ເມືອງນອກເປັນຫຍັງຄືຢ້ານແທ້ຢ້ານວ່າແທ້ ເມືອເມືອງລາວນະ ມັນບໍ່ໄດ້ເປັນຕາຢ້ານ. ມັນບໍ່ແມ່ນແນວນັ້ນເນາະ. ເຮົາກະຊິມາອະທິບາຍໃຫ້ຟັງວ່າ ຄົນຢູ່ເມືອງລາວ ຄົນທີ່ແບບວ່າເກີດໃໝ່ໃຫຍ່ລຸນ ຍັງບໍ່ໄດ້ເຂົ້າໃຈກັບຄົນທີ່ເຂົາເຈົ້າມາຢູ່ອາເມລິກາ ເຂົາເຈົ້າມາແຕ່ນ້ອຍ ເຂົາເຈົ້າມາໃຫຍ່ຢູ່ນີ້ ເຂົາເຈົ້າເຈີສະພາບການເບື້ອງຫຼັງທີ່ເຂົາເຈົ້າຂ້າມນ້ຳຂ້າມທະເລມານີ້ເນາະ ບາງຄົນອາດຈະມີອະດີດທີ່ຝັງໃຈຢູ່ປະເທດລາວເນາະ ກ່ຽວກັບລະບົບການປົກຄອງ ແລ້ວເຂົາເຈົ້າມາຢູ່ນີ້ ມາຢູ່ດົນ ເຂົາເຈົ້າກະມີຄວາມຢ້ານ ຢ້ານທີ່ແບບວ່າກັບບ້ານ ລະບົບການປົກຄອງຢູ່ເມືອງລາວຈະເປັນແນວໃດ, ຢ້ານທີ່ແບບວ່າເມື່ອຮອດເມືອງລາວແລ້ວຈະຖືກເຈົ້າໜ້າທີ່ເພິ່ນຈັບບໍ ຫຼືວ່າຖືກເຈົ້າໜ້າທີ່ໃສ່ລະບຽບ ໃສ່ໂທດ. ດັ່ງທີ່ທາງສະຖານທູດລາວເພິ່ນມີແຈ້ງການອອກມາວ່າ ບໍ່ໃຫ້ຫຼາຍຄົນຕື່ນຕະໜົກ, ບໍ່ໃຫ້ຫຼາຍຄົນຢ້ານເລື່ອງວ່າ ຖ້າຫາກວ່າແຕ່ລະຄົນຕັດສິນໃຈຢາກກັບບ້ານ ທາງລັດຖະບານລາວຈະບໍ່ມີການຈັບກຸມຄຸມຂັງ, ຈະບໍ່ມີການໃສ່ໂທດ ແລ້ວກະບໍ່ມີການປັບໃໝໃດໆເນາະ. ກັບໄປຮອດເມືອງລາວກໍຈະເປັນພົນລະເມືອງລາວ ໃຊ້ຊີວິດຕາມປົກກະຕິ. ອັນນີ້ແມ່ນບາງຄົນທາງຢູ່ເມືອງລາວບໍ່ເຂົ້າໃຈຄົນຢູ່ເມືອງນອກ ເພາະວ່າຄົນຢູ່ເມືອງນອກເຂົາເຈົ້າມີອະດີດທີ່ຝັງໃຈມາກ່ອນໜ້ານັ້ນແລ້ວ ເພາະວ່າເຂົາເຈົ້າມາໃນນາມອົບພະຍົບ. ມັນບໍ່ຄືຄົນລາວລຸ້ນໃໝ່ ແບບວ່າຄົນເກີດໃໝ່ໃຫຍ່ລຸນ ແບບຄ້າຍໆແບບຄົນສອງລະບອບ. ອັນນີ້ເຮົາຮູ້ລະບຽບກົດໝາຍຢູ່ລາວ ຢູ່ເມກາ ອັນນີ້ເຮົາກະບໍ່ຢ້ານ. ເຮົາເປັນຄົນລາວ ເຮົາຮັກແພງເອົາກັນເທົ່າຫັ້ນ. ແມ່ນ ເຮົາບໍ່ສ້າງຄວາມແຕກແຍກ ເຮົາສ້າງແຕ່ຄວາມສາມັກຄີ ເພາະວ່າກະຄືກໍລະນີແບບແນວນີ້ແຫຼະ ຄືລັດຖະບານອາເມລິກາສົ່ງຄົນລາວກັບບ້ານເນາະ. ສິ່ງທີ່ເຮົາເຮັດໄດ້ກໍຄືໃຫ້ກຳລັງໃຈເຊິ່ງກັນແລະກັນ. ແມ່ນ ສິ່ງທີ່ເຮົາເຮັດໄດ້ກໍຄືເຮົາມາໃຫ້ຄວາມຮູ້ເຊິ່ງກັນແລະກັນ ປ້ອງກັນ ແກ້ໄຂເນາະ ເພື່ອບໍ່ໃຫ້ເກີດບັນຫາມັນເກີດຂຶ້ນຕາມພາຍຫຼັງ. ອັນນີ້ເຮົາກໍຝາກທຸກໆຄົນໄວ້ເນາະ ພີ່ນ້ອງເນາະ. ຖ້າຫາກວ່າແມ່ບ້ານມີຄຳຖາມ ຫຼືວ່າມີຄຳຕອບອັນໃດທີ່ສາມາດຕອບທຸກຄົນໄດ້ ແມ່ບ້ານກໍມາຕອບ. ຄັນອັນໃດຕອບບໍ່ໄດ້ ແມ່ບ້ານກໍຊິເກັບໄວ້ເປັນຄຳຖາມ ເພື່ອໄປຊອກຄຳຕອບມາໃຫ້ທຸກໆຄົນເດີ. ອັນນີ້ນະ ອັນນີ້ເຮົາກໍຝາກໄວ້ເນາະ. ອັນນີ້ທຸກໆຄົນກໍໃຫ້ທົບທວນເບິ່ງເນາະ ວ່າຊິຢູ່ຕໍ່ຫຼືຊິພໍສ່ຳນີ້ເດີ. ຝາກໄວ້ສຳລັບຄລິບນີ້. ເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບ